ຕາສະອອນນີ້ ປາອີດ. ໂອ້ ຈັກແຮງອັນ ນີ້ກົດໃສ ປາໂຕ ປາອີດແລ້ວກະກຸ້ງນີ້ ເອີຍ ຊິມາພິລຶກພິໂລແທ້ ຈົນຕາສະອອນ ພີ່ນ້ອງເອີຍ ນະຮະ ບັກ ອະລ່ອຍ ນີ້ ນາຍບັງນີ້ກະປາອີດ ພີ່ນ້ອງເນາະ ນີ້ກະຊິໄດ້ເຮັດເມນູມື້ນີ້. ສຸກແລ້ວບໍ່? ສຸກແລ້ວ ຈົນມັນກົດ. ຍັງຫຼາຍຢູ່. ໂອ້ ກ້າມ ນີ້ມັນກ້າມ. ເຮົາກໍຈະໄດ້ຕ້ອງລົງລຸ່ມເນາະ ກໍຊິໄດ້ລົງຄ່ອຍ ເພາະວ່າຈຸດທີ່ເຮົາຢາກລົງໄປກໍຄື ເຮົາຊິອັນນີ້ ຊ້ອນ ຫຼືວ່າແກ້ເນາະ ປາອີດ ພີ່ນ້ອງເນາະ ປາອີດ. ແຕ່ລະປີນີ້ ບ່າວຊີກັບທາງຄົນທາງນີ້ເນາະ ແຕ່ລະປີເຮົາກໍເຄີຍເອົາປາອີດ ພີ່ນ້ອງເນາະ. ຕອນນີ້ກໍຍັງ ດຽວນີ້ກໍຍັງ ນ້ຳກໍຍັງຫຼາຍຢູ່ເນາະ ບໍ່ຄືຊ່ວງເດືອນ 3 ເດືອນ 2 ເດືອນ 3 ເນາະ ປາບົກລົງ ນ້ຳກໍບົກລົງເນາະ ປາອີດກໍຫຼາຍ ກໍເລີຍໄດ້ ມື້ນີ້ກໍຊິລອງລົງໄປເບິ່ງເນາະ ຊິໄດ້ຫຼາຍກວ່າເກົ່າບໍ່ປີນີ້ເນາະ. ປາອີດກໍຫຼາຍຢູ່ ແຕ່ລະປີນະ ພີ່ນ້ອງເນາະ. ພຸ້ນ ຊິໄດ້ລົງລຸ່ມພຸ້ນເດ້ ລົງຄ່ອຍພີ້. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມ. ໂດຍກະມື້ນີ້ເນາະ ເຮົາກະໄດ້ພາພີ່ນ້ອງໄປແກ້ມຸງ ຫຼືວ່າຊ້ອນມຸງເນາະ ເອົາປາອີດນຳກັນ ພີ່ນ້ອງເນາະ. ແຕ່ລະປີນີ້ເຮົາກະເຄີຍເອົາປາອີດເນາະ ກະຄືປາອີດນີ້ ປາເປັນໂຕເລັກໆນ້ອຍໆເນາະ ແຕ່ລະປີນີ້ກະເຄີຍເອົາຫຼາຍຢູ່ເນາະ. ສຳລັບເຮົານະ ສຳລັບບ່າວຊີນີ້ ຜ່ານໄປແລ້ວບໍ່ເຄີຍເຂົ້າມາອັນນີ້ທາງປ່າທາງດົງ ຫຼືວ່າຫ້ວຍກະເກາະມາມນີ້ເນາະ. ທາງບ້ານເຮົາເອີ້ນວ່າຫ້ວຍກະເກາະມາມ ຢູ່ທີ່ນ້ຳຕົກຕາດເນາະ ຢູ່ທາງລຸ່ມພຸ້ນແຫຼະ. ຢູ່ເທິງກະມີຢູ່ປາອີດເນາະ. ເຮົາມາມື້ເຊົ້ານີ້ ມາແຕ່ເດິກນະມື້ນີ້ເນາະ ມາເບິ່ງປາອີດເນາະ. ແລ້ວກະຕອນນີ້ອ້າຍກະ ເພິ່ນກະໄດ້ລົງໄປແລ້ວເນາະ ເພິ່ນລົງໄປແລ້ວ ໄປເບິ່ງກວດກາປາອີດຢູ່ເນາະ. ດຽວເຮົາກະຊິໄດ້ລົງໄປຕາມນະ. ເອົາ ຕອນນີ້ເນາະ ດຽວເຮົາໄປເບິ່ງນຳກັນເນາະ ວ່າມື້ນີ້ເຮົາຊິໄດ້ປາອີດຫຼືບໍ່ເນາະ. ອອກມາຈາກບ້ານແຕ່ໄກພຸ້ນ ພີ່ນ້ອງເນາະ ໄດ້ນອນປ່າ ໄດ້ນອນປ່າຄືນໜຶ່ງເນາະ ມາແຕ່ວານນີ້ ພີ່ນ້ອງເນາະ. ມື້ຄືນນີ້ກະໄດ້ນອນປ່າ ແລ້ວກະມື້ນີ້ກະໄດ້ຫາຢູ່ຫາກິນຄືເກົ່າເນາະ. ໄປພີ່ນ້ອງ ໄປເບິ່ງນຳກັນ ພີ່ນ້ອງເນາະ ຮັບຊົມເບິ່ງນຳກັນ ພີ່ນ້ອງເນາະ. ໄປກັນເລີຍພີ່ນ້ອງ. ພຸ້ນເດ້ ກະຊິໄດ້ລົງອັນນີ້ເດ້ ລົງຄ່ອຍທາງພີ້ ມັນຊິເລິກປານໃດສ່ຳໃດເນາະ ໄປເບິ່ງນຳກັນເລີຍເນາະ. ອຸປະກອນເຮົາມື້ນີ້ກະຄືມຸງຢ່າງດຽວເນາະ ຖືມຸງແຕ່ບ້ານພຸ້ນແຫຼະ. ຈຸດປະສົງນີ້ກະຊິໄດ້ມາຫາຊ້ອນມຸງເອົາປາອີດນີ້ແຫຼະ. ໂອ້ຍ ຄວາມມັນເລິກພີ່ນ້ອງເອີຍ. ອ້າຍເພິ່ນຈັກເພິ່ນລົງທາງໃດບາງຢ່າງນີ້ ບໍ່ຄ່ອຍຈື່ແລ້ວ ຜ່ານໄປກະຫຼາຍປີແລ້ວ ບໍ່ເຄີຍໄປເອົາປາທາງພີ້ ແລ້ວກະບໍ່ໄດ້ເຂົ້າປ່າທາງນີ້ເນາະ. ຄິດຮອດຄິດເຖິງ ບ່າວຊີກະເຫັນເຂັມເກົ່າຕອນເຮົາເຄີຍຢູ່ອາໄສຢູ່ໃນປ່າ ພີ່ນ້ອງເອີຍ. ບ່າວຊີກະຢູ່ໃນປ່າໄລ່ມາແຕ່ປີ 2016 17 ເນາະ ຈົນຮອດປີ 2020 ແລ້ວກະຜ່ານໄປຈົນຮອດມາມື້ນີ້ເນາະ. ກໍຫຼາຍປີເຕີບແລ້ວ ບໍ່ໄດ້ເຂົ້າມາຫາຢູ່ຫາກິນທາງພີ້ເນາະ. ກະມື້ນີ້ກະໄດ້ມີໂອກາດອີກມາອີກເທື່ອໜຶ່ງກັບອ້າຍເພິ່ນເນາະ ໄດ້ພາເຮົາໄປ ກະຄືເຮົາກະດີອົກດີໃຈແຮງ ກະໄດ້ໄປເບິ່ງອະດີດເກົ່າເນາະ ສະໄໝເຮົາຢູ່ປ່າຢູ່ດົງນີ້ແຫຼະພີ່ນ້ອງ ຫາຢູ່ຫາກິນໃຊ້ຊີວິດເນາະ. ສະໄໝແຕ່ປີ 2016 17 ນະ ຫາ 2020 ເນາະ ພໍດີໄດ້ຢູ່ປ່າຫັ້ນກະ 3-4 ປີແລ້ວເນາະ 3-4 ປີແລ້ວ ເຮົາເຄີຍຢູ່ປ່ານະ. ພໍດີຜ່ານໄປຮອດປີ 2020 ຈົນວ່າຮອດປີ 2025 ເນາະ ຫາກະເຂົ້າມາອີກເທື່ອນີ້ ຜ່ານໄປກະ 3-4 ປີແລ້ວ ບໍ່ໄດ້ເຂົ້າປ່າເຂົ້າດົງເນາະ. ໄປ ໂອ້ ລົງຄ່ອຍເດ້ພີ່ນ້ອງເອີຍ. ນີ້ ພາບທຳມະຊາດນະ ໂອ້ ບັນຍາກາດກະດີ. ອອກມາແຕ່ເຂັມມື້ເຊົ້ານີ້ ມາແຕ່ 4 ໂມງ ແຕ່ເດິກໆພຸ້ນນະ ມາແຕ່ 4 ໂມງ ຮອດພີ້ຈົນວ່າ 7 ໂມງເນາະ ກະຍັງບໍ່ທັນເຫັນແດດອອກຊ້ຳ ຍັງມືດຄຶ້ມຢູ່. ຮຶບ ໃສລະ ອ້າຍເຮົາຢູ່ໃສລະເດ້? ນີ້ ໝ່ອງນີ້ແຫຼະ ເຮົາຊິໄດ້ແກມຸງນະ. ຕອນນີ້ນ້ຳຍັງຫຼາຍຢູ່ ບໍ່ຄືຊ່ວງລະດູເດືອນ ບໍ່ທັນຮອດເດືອນ 2 ເດືອນ 3 ເນາະ. ປົກກະຕິນີ້ນ້ຳນີ້ ອັນນີ້ນ້ຳຫ້ວຍກໍມາບນີ້ ນ້ຳສີບົກນີ້ ເດືອນອັນນີ້ແຫຼະ ເດືອນ 2 ເດືອນ 3 ນີ້ເນາະ. ໂອ້ ໜາວເຢັນຈຽບຫາຍເຮົານີ້. ເອົາແຕ່ເຊົ້າເລີຍບໍ່ເຮົານີ້ ຮະ? ເອົາແຕ່ເຊົ້າເລີຍບໍ່? ໂອ້ ກຽມແລ້ວໄດ໋ ອ້າຍເພິ່ນກຽມແລ້ວ. ໂອ້ຍ ເອີຍ ມື້ເຊົ້ານີ້ວາງແຜນວ່າ 7-8 ໂມງໄດ໋ ຊິໄດ້ລົງນ້ຳນີ້ ມັນຊິບໍ່ໜາວຕາຍບໍ່ເອີຍ. ມາຮອດພີ້ ເພິ່ນກຽມແລ້ວ. ເອ ຊິມີຢູ່ບໍ່ປາອີດ ມາລຸ້ນເບິ່ງນຳກັນເດີ ຊິໄດ້ແກ່. ມີຢູ່ບໍ່ ເຫັນບາງຢ່າງບໍ່? ແໝ ເພິ່ນພາເຮົາໄປເດ້ ແຕ່ເຊົ້າເຮົາອອກມາແຕ່ເຂັມບາງຢ່າງນີ້. ນີ້ ໝ່ອງນີ້ແຫຼະ. ຮອດແລ້ວ ຮອດຈຸດປະສົງແລ້ວເນາະ ບ່ອນເຮົາຊິເອົາ ບ່ອນເຮົາຊິໄດ້ສອນມຸງເອົາປາອີດເນາະ. ບໍ່ຮູ້ວ່າຊິມີຫຼາຍສ່ຳໃດ ກະໄປເບິ່ງນຳກັນເນາະ. ຢ້ານວ່າມີເຂົາເຈົ້າຊິໄປເອົາກ່ອນລະເນາະ ກໍເລີຍໄດ້ອອກມາລັດແຕ່ເຊົ້າໆມື້ນີ້ ແຕ່ເດິກໆນະ ແຕ່ 4 ໂມງ ອອກມາແຕ່ເຂັມບາງຢ່າງນີ້ເນາະ. ກໍມາຮອດພີ້ພໍດີແຈ້ງ ອັນນີ້ກໍ 7 ໂມງແລ້ວເນາະ ແຕ່ວ່າແດດບໍ່ທັນໄດ້ເຫັນເນາະ ບໍ່ທັນໄດ້ມີເນາະ ຍັງເປັນມືດຄຶ້ມຢູ່. ບັນຍາກາດຄັກຫຼາຍພີ່ນ້ອງ ເຫັນບໍ່ ພາບທາງຫຼັງເນາະ. ມາທ່ຽວອີກມື້ນີ້ເນາະ ໄປຊົມ ໃຊ້ຊີວິດຢູ່ໃນປ່າອີກເທື່ອພີ່ນ້ອງເນາະ. ເຂົ້າມາໃຊ້ຊີວິດຢູ່ໃນປ່າເນາະ ຫາຢູ່ຫາກິນກໍງ່າຍພີ່ນ້ອງທາງພີ້ເນາະ. ດຽວເຮົາມາເບິ່ງນຳກັນເນາະ ວ່າມື້ນີ້ເຮົາຊິໄດ້ຫຼືບໍ່ເນາະ. ໄປຕິດຕາມຮັບຊົມເບິ່ງນຳກັນພີ່ນ້ອງເນາະ. ຫຼັກອັນນີ້ ອ້າຍເພິ່ນມາຮອດພີ້ແລ້ວ ກະກຽມລຸຍລົງນ້ຳແລ້ວໃດ໋. ເຮົາຊິກ້າລົງແຕ່ເຊົ້າຢູ່ບໍ່ພີ່ນ້ອງເອີຍເນາະ? ມັນຊິບໍ່ໜາວຕາຍບໍ່ພີ່ນ້ອງ? ພຸ້ນ ນີ້ ນະຮະ ບາງຄົນກະເນາະ ບໍ່ທັນໄດ້ເຄີຍເຂົ້າປ່າເຂົ້າດົງເນາະ ກະເຄີຍອັນນີ້ເນາະ ເວລາໄປປ່າໄປດົງ ບາງຄົນນີ້ກະເອົາໝໍ້ເອົາອີ່ຫຍັງມາເນາະ ຢູ່ໃນປ່າ. ເຮົານີ້ກະສຳບາຍພີ່ນ້ອງເນາະ ບໍ່ຕ້ອງຖືໝໍ້ຫຸງເຂົ້າ ບໍ່ຕ້ອງຖືໝໍ້ ໝໍ້ເຮັດອາຫານເນາະ ບໍ່ຕ້ອງຖືກໍໄດ້. ເອົາສູດບ່າວສີນີ້ພີ່ນ້ອງເນາະ ກໍຄືເຮົາຊິໄມ້ ອັນນີ້ເອົາໄມ້ ໄມ້ເຮຍ ຫຼືວ່າໄມ້ປອເນາະ ໄມ້ເຮຍເນາະນີ້ເນາະ ໄມ້ເຮຍ ນີ້ ເຮັດອັນນີ້ ບໍ່ວ່າເຮົາຈະຫຸງເຂົ້າ ຫຼືວ່າເຮັດແກງ ສຳບາຍພີ່ນ້ອງ. ດຽວຕິດຕາມຮັບຊົມເບິ່ງນຳກັນເນາະ. ເອົາເນາະ ກ່ອນເຮົາຊິລົງນ້ຳ ຫຼືວ່າ ແມ່ນ ຫຼືວ່າຊ້ອນມຸ້ງແກະມຸ້ງເນາະ ຕ້ອງໄດ້ດັງໄຟກ່ອນເດ້. ນີ້ ເພິ່ນຈັດມາແຕ່ເຊົ້າເດ້ນີ້ ຖ້າບ່າວສີລົງແຕ່ເຊົ້າເນາະ ເຮົາບໍ່ກ້າແລ້ວລົງ ເພາະວ່ານ້ຳນີ້ມັນໂຄດເຢັນເລີຍນະ. ກະເຮົາ ອັນນີ້ ຖ້າເຮົາຊິຊ້ອນມຸ້ງແຕ່ເຊົ້າໄດ໋ ເພິ່ນຊວນເຮົານີ້ ເຮົາກໍບໍ່ກ້າເນາະ ຕ້ອງໄດ້ດັງໄຟກ່ອນແລ້ວນີ້ ດັງໄຟ ແລ້ວກະຊິໄດ້ ເພື່ອ ແລ້ວກະຊິໄດ້ເຮັດເມນູແດ່ເນາະ ຄັນເຮົາຊິໄດ້ເດ້. ນີ້ດັງໄຟ ເພາະວ່າເຂົ້າເຮົາກະເອົາມາແຕ່ເຂັມພຸ້ນແຫຼະ ປຸງລຽບຮ້ອຍແລ້ວ ປຸງແຕ່ເຊົ້າແລ້ວເນາະ. ກະຊິ ຈຸດປະສົງກະຊິມາກິນຢູ່ໝ່ອງເຮົາຊິແກະມຸ້ງ ຫຼືວ່າຊ້ອນມຸ້ງນີ້ແຫຼະເນາະ. ເຮົາຊິເອົາປາອີດນີ້ ປາອີດເນາະ ລຸ້ນເບິ່ງນຳກັນວ່າປີນີ້ຊິຫຼາຍສ່ຳໃດເນາະ ປີນີ້ຊິຫຼາຍສ່ຳໃດ ບໍ່ ໄດ້ບໍ່ສ່ຳປີທີ່ຜ່ານມາເນາະ. ໄດ້ ເພິ່ນກຽມແລ້ວໄດ໋ ກຽມດັງໄຟແລ້ວໄດ໋ນີ້. ອອກໝົດແລ້ວນີ້ ໂອ້ໂທ້ ປາອີດ ເຫັນບໍ່? ແກະຮອບດຽວ ຂຶ້ນໃຫ້ເບິ່ງແດ່ ໃສ່ໆ ໂອ້ຍ ມັນຊິລົງແລ້ວເນາະ ເຫັນບໍ່? ເປັນຕາສະອອນ ປາອີດ ປາອີດ ພີ່ນ້ອງເອີຍ ນີ້ ຢູ່ພູເດ້ນີ້ໄດ໋ ບໍ່ແມ່ນຢູ່ຕາມຫ້ວຍໃຫຍ່ເດ້ນີ້ ແມ່ນ ນີ້ ເປັນຕາສະອອນນີ້ ປາອີດ ໂອ້ ຈອກແຍງອັນ ຕາສະອອນ ຊິໄດ້ເອົາອັນນີ້ຂີ້ເຫື່ອອອກຕອນຈາກມຸ້ງນີ້ ໂອ້ ຢູ່ນີ້ກໍຫຼາຍອີກນີ້ນະ ນີ້ ເອົາຂຶ້ນບໍ່? ເອີ ຂຶ້ນ ເອົາຂຶ້ນ ເອົາຂຶ້ນເນາະ. ໂອ້ ກະປູ ກະປູຫີນ. ໂອ້ ໂອ້ຍ ນ້ຳເປື້ອນນັ້ນ ເທົ່າໃດ ໃສ່ ເອົາ ເອົາ ເອົາແຍງບໍ່? ເອີ ເອົາເລີຍ ເອົາໃຫ້ເລີຍ. ເປັນຕາສະອອນ ຕອນອອກດຽວນີ້. ມັນອອກແດ່ ບາງຢ່າງບໍ່ເຫັນມຸງຂາດ ປ່ອຍອອກຄືນບາງຢ່າງ. ດີເດ້ ເອົາເຂົ້າໄປຈັບເນາະ. ຕາຍກ່ອນອີ່ຫຼີ. ໂອ້ ກໍມັນຫຼາຍຂະໜາດ. ເອີ ມັນຄັກ ແມ່ນ. ນີ້ພີ່ນ້ອງ ນີ້ກົດຄົນໜຶ່ງເດ້ນີ້. ໂອ້ ຮອບແລກ ຮອບແລກເລີຍ. ໃສ ໃສ ມີຢູ່ບໍ່? ເອີ ດຳອີປີ ອີຫຍັງ ແມ່ນອີຫຍັງດຳອີປີບໍ່? ເອີ ນັ້ນ ປາອີຫຍັງ? ປາອີດຫັ້ນເດ້ ປາອີດ. ໃສ ໂອ້ ໃສ ຢູ່ໃນ ຢູ່ໃນ ໃສວ່າດຳອີປີ ມຸດນີ້ ມຸດນີ້ ອີຫຼີບໍ່? ເອີ ໃສ ໂອ້ຍ ກໍເອົາບໍ່ແຈ້ງ. ໂອ້ ເຫັນບໍ່? ຝັ່ງນັ້ນ ຝັ່ງນັ້ນ. ໂອ້ ດຳອີປີ ຕາຍ ເຫັນຢູ່ຫັ້ນເດ້ເນາະ ເດ້ ເດ້ ເດ້ເນາະ. ປາອີດ ປາອີດ. ມາພີ່ນ້ອງ ໄປເບິ່ງນຳກັນວ່າມື້ນີ້ເຮົາຊິໄດ້ຫຼາຍສ່ຳໃດເນາະ. ຮອບສຸດທ້າຍ ຮອບແລກສຸດທ້າຍ ໝ່ອງນີ້ເນາະ ໝ່ອງບ່ອນສຸດທ້າຍນີ້ ເຫັນວ່າບາງຢ່າເຮົາເບິ່ງຫັ້ນດຳອີປີ ແມ່ນປາອີດ. ໄປລຸ້ນເບິ່ງນຳກັນ ເຮົາຊິ ເອົາ ມັນຍາກໂພດ ມັນມຶນ ມັນມຶນ. ໃສ ພີ້ ປາໂທ້ ວ່າແລ້ວ ໂອ້ ມີແຕ່ໂຕໃຫຍ່ໆເນາະ. ໂອ້ ຢູ່ໃນນີ້ເຈີນີ້ຫຼາຍ ນີ້ ປາອີດພີ່ນ້ອງເອີຍ ນີ້ ໂອ້ ສະອອນອີ່ຫຼີ ມີແຕ່ປາອີດລ້ວນໆນີ້. ກຸ້ງກໍຫຼາຍອີກ ກຸ້ງ ໄປ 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 ເກັບກ່ອນ ເກັບຂີ້ເຫື່ອກ່ອນ. ນີ້ ຕອນນີ້ເຮົາເກັບ ຂີ້ເຫີລຽບຮ້ອຍເນາະ. ມາເບິ່ງ ມາເບິ່ງ ມີແຕ່ປານີ້ ປາອີດນີ້ ປາອີດແລ້ວກະກຸ້ງນີ້. ເອີຍ ຊິມາພິລຶກພິໂລແທ້ ເປັນຕາສະອອນພີ່ນ້ອງເອີຍ. ນີ້ເພິ່ນພາມານີ້ ເອີຍ ມື້ນີ້ ນີ້ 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 ເອີຍ ປາອີດ ປາອີດ ພີ່ນ້ອງເອີຍ. ທາງລາວເຮົາເອີ້ນວ່າປາອີດເນາະ ແຕ່ວ່າທາງໄທ ພີ່ນ້ອງທາງໄທເອີ້ນວ່າປາອີຫຍັງນີ້ເນາະ? ເມັ້ນມາແດ່ເດີ ບອກແດ່. ທາງເຮົາເອີ້ນຊ່ຽວ ທາງເຜົ່າເບຣົາເຮົາ. ແມ່ນໆ ທາງ ເຜົ່າເຮົາເອີ້ນຊ່ຽວ. ໂດຍ ທາງເບຣົາເຮົານີ້ເອີ້ນວ່າຊ່ຽວເນາະ ເຜົ່າເບຣົານີ້ເອີ້ນວ່າຊ່ຽວນີ້. ຊ່ຽວ ອັນນີ້ຫະຈ້ອງ ຫະຈ້ອງ ເຜົ່າເບຣົາເອີ້ນ. ແນວໃດ? ຫະຈ້ອງ ຫະຈ້ອງ. ເອີ ພາສາເບຣົາຫວາ? ເອີ ຫະຈ້ອງ ຫະຈ້ອງ. ອໍ ແປວ່າກຸ້ງເນາະ. ແມ່ນ ກຸ້ງ. ນີ້ ແລະປານີ້ເດ? ປານີ້ເດ? ນີ້ຫວາ? ເບຣົາເຮົາເອີ້ນວ່າຈັ່ງໃດປານີ້? ຊ່ຽວ ຊ່ຽວ ຊ່ຽວ. ເອີ ຊ່ຽວ ຊ່ຽວ ຊ່ຽວໄດ໋ ບໍ່ແມ່ນສ່ຽວ ຊ່ຽວ. ບໍ່ແມ່ນ ບໍ່ແມ່ນສ່ຽວເນາະ. ບໍ່ແມ່ນ. ໄປ ໄປ ຊິໄດ້ເກັບນີ້. ໂອ້ ກຸ້ງກະຫຼາຍຢູ່ເທິງຫາ. ພຸ້ນໆ ເກັບໄປເອົາ. ເອົາ ຊິໄດ້ເອົາແຍະກ່ອນນີ້. ອັນນີ້ເຮົາກວດເອົາຢູ່ລຸ່ມອັນນີ້. ໂອ້ ໄດ້ຢູ່ 2 ໂລເດີນີ້ 2 ໂລປາຍ. ພຸ້ນ ຍັງຊິເອົາໃສ່ໂຕໃໝ່ອີກ. ລວມນີ້ປະມານ 4 ໂລ. ປະມານຈັກໂລລວມເບິດນີ້? 4 ໂລໄດ້ລະ. 4 ໂລໄດ້ບໍ່? ແມ່ນ. ຊິໄດ້ໃສ່ນຳກັນນີ້. ໂອ້ຍ ມັນຊິອອກແລ້ວ. ມັນມີບັນຫາ ຢຽບຕີນ. ນີ້ຄົນດຸຄົນໝັ່ນ ແບບນີ້ຄົນດຸຄົນໝັ່ນ ໄປຫາກິນຕາມປ່າຕາມຫ້ວຍ ທຳມະຊາດ. ຄົນດຸ ຄົນດຸ ນີ້ ເອົາທາງເພິ່ນພາໄປ. ຢາກກິນປາກໍໄປຫາປາ ຢາກກິນກຸ້ງກໍໄປຫາກຸ້ງ ຢາກກິນປາອີດກໍໄປຫາ. ແມ່ນ. ຫາຕາມຫ້ວຍນີ້ແຫຼະ ຕາມຕາດ. ແມ່ນໆ ແມ່ນໆ. ເລື່ອງປາອີດນີ້ມັນເລືອກໄດ໋ ເລືອກຢູ່ໄດ໋ ບໍ່ແມ່ນວ່າມີຕາມຫ້ວຍໄດ໋ ບໍ່ມີໄດ໋ ມັນມີນັ້ນຄືກັນໄດ໋ ເປັນບ່ອນ ບ່ອນໃດມັນເຄີຍຢູ່ ມັນກໍຢູ່ແບບດຽວຄືພໍ່ແມ່ເຮົາ. ໂອ້ໂຫ ປາດໂທ້ ປາດໂທ້ ນີ້ພີ່ນ້ອງ ໂອ້ໂຫ ປາອີດ ນີ້ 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 ໂອ້ຍ ຫຼາຍຄັກບາດນີ້. ຢູ່ໃນບັ້ງນີ້ກະປາອີດພີ່ນ້ອງເນາະ ນີ້ກະຊິໄດ້ເຮັດເມນູມື້ນີ້ ນີ້ເຫັນບໍ່? ດຽວໆ ພຸ້ນໆ ນີ້ຈົນເຄິ່ງເນາະ ຊ້ອນຮອບແລກພີ່ນ້ອງເອີຍ. ຊ້ອນຮອບແລກພີ່ນ້ອງ ພຸ້ນ ເຄິ່ງແຍງເນາະ ແລ້ວກະເຫຼືອຈາກມົງແລ້ວເຮົາຈະໄດ້ໃສ່ບັ້ງນີ້ ກະຊິໄດ້ເຮັດເມນູ ປຸງແລ້ວລະບໍ່? ເອີ ຮຽບຮ້ອຍເນາະ ເພິ່ນກະໄດ້ໃສ່ເຫັດບົດນະ ເຫັດບົດເກັບມາຕາມທາງຢ່າງນີ້. ນີ້ ໄປ ແກະ ແກະອີກບັດນີ້. ເອີ ມາພີ່ນ້ອງເນາະ ຊິໄດ້ແກະຮອບສອງອີກ ໝ່ອງເກົ່ານີ້ແຫຼະເນາະ ແກະໝ່ອງນີ້ແລ້ວ ແລ້ວກະຊິໄດ້ກິນເຂົ້າກິນນ້ຳ ແລ້ວກະຊິໄດ້ລຸຍຢູ່ເທິງອີກເນາະ ຍັງຫຼາຍ ຫຼາຍບ່ອນທີ່ເຮົາຊິແກະຊິຊ້ອນເນາະ ດຽວຊິແກະຮອບສອງອີກ ບໍ່ຮູ້ວ່າຊິໄດ້ຫຼາຍສ່ຳເກົ່າຫຼືບໍ່ເນາະ ໄປຕິດຕາມເບິ່ງນຳກັນເນາະ. ລຸຍອີກຮອບສອງມື້ນີ້ ລົງເລີຍເນາະ ລົງເລີຍເນາະ. ໂອ້ ສຸດເລີຍ ລົງເລີຍ ເຮີ້ຍ ເກັບຮຽບຮ້ອຍແລ້ວ ເກັບທີ່ ຈັບແລ້ວ. ໂອ້ ດຽວຊິໄປເອົາແຍງກ່ອນ ນີ້ ໃສ່ແຍງກ່ອນ ນີ້ ວ່າແລ້ວເນາະ ຢ່າຊິພາເຮົາລົງແຕ່ເຊົ້າ ວ່າແລ້ວມັນໜາວ. ພາໃຫ້ເດີ ພາໃຫ້ເບຍນະເດີ ເບິ່ງ ເອົາອັນນັ້ນ ໃສ່ ເອົາ ໂອ້ ພຸ້ນ ໂຊ ມາຫາແດ່ເດີ ໄອເດຍເດີ ຄັນອັນນັ້ນເດີ ໂອ້ ໄດ້ຕິດຕາມຮັບຊົມແດ່ເດີ. ມາເອົາ ມາຫາແດ່ ນີ້ອາຫານເຮົາ ປາອີດ ປາອີດ. ໂອ້ຍ ຕອນນີ້ເພິ່ນເຮັດເກັ່ງຢູ່ນີ້ ໃສ່ບັງ. ເອົາເນາະ ດຽວບ່າວຊີຊິພາຈັບແມງເນາະ ຊິໄດ້ກິນດິບໆເນາະ. ມາ ຕາມມາ ແມງຢູ່ຕາດ. ນີ້ ເຫັນບໍ່? ນີ້ ເຄີຍບໍ່ພີ່ນ້ອງ? ດຽວບ່າວຊີຊິໃຫ້ ອັນນີ້ ບ່າວຊີຊິກິນໃຫ້ເບິ່ງເນາະ. ນີ້ ນີ້ ນີ້ພີ່ນ້ອງ ນີ້ ດຽວບ່າວຊີຊິ ອັນນີ້ເນາະ ພາກິນໃຫ້ເບິ່ງນີ້ ກໍຄືແມງເຮົາຈັບໝ່ອງອັນນີ້ເນາະ ຕາດ ນ້ຳຕົກຕາດນີ້ ແມງໂຕນີ້ເຮົາກິນດິບໄດ້. ອະລ່ອຍ. ບໍ່ໄດ້ຖ່າຍຄລິບ ມັນເປັນສະປອກ. ອັນໃດ ອັນໃດ ຈ້ຳແຈ່ວ ນີ້ ກະປູຫີນ ກະປູຫີນ ກິນກັບແຈ່ວໝາກພິກ. ໜາວ ໜາວ. ນີ້ ສົດ. ສຸກແລ້ວບໍ່? ສຸກແລ້ວ ຈົນວ່າກົດ. ໂອ້ ໂອ້ຍ ຄືວ່າຫອມແທ້. ໂອ້ຍ ເສຍດາຍບໍ່ມີຖ້ວຍ ບໍ່ມີອີ່ຫຍັງບາດນີ້ ໃຊ້ແຕ່ຖົງຢາງບາດດຽວ. ໄຫນ ຄ່ອຍເດີ. ເຮີ້ຍ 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 ມີເຫັດບົດອີກ. ເອີຍ ເອີຍ ຢູ່ໃສລະ? ປາອີດຢູ່ໃສລະ? ເອີຍ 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 ນ້ຳແກງຊິໄຫຼແລ້ວເລີຍ. ອອກແລ້ວ ອອກແລ້ວ. ອອກແລ້ວ ອອກແລ້ວ. ໂອ້ໂຫ. ຫອມ. ຫອມແລ້ວ ໃສ່ກະບັງ. ໃສ່ບັງ ຄືແບບດຽວກັນ ແບບບໍ່ມີເກືອ. ໂອ້ ມັນ ໂອ້ ພໍດີແລ້ວ ພໍດີແລ້ວ. ເຮີ້ຍ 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 ໂອ້ ເອົາ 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 ອອກມາ. ໂອ້ ແບບມັນຮ້ອນເວີຍ. ໂອ້ຍ ມັນຮ້ອນອີ່ຫຼີແຫຼະ. ຫຸຍ ຫຸຍ. ເອົາ ມັນຢູ່ໃນເດ້. ຍັງບໍ່? ກະຢ່າລະ ກະຢ່າລະ ໄວ້. ຄິດວ່ານ້ຳຫຼາຍເນາະ ພໍດີເນາະ. ຍັງຫຼາຍຢູ່ ພີ່ນ້ອງເອີຍ. ປາໂທ້ ປາໂທ້. ສີມືລ້ວນໆ. ທີ່ຍັງໆ ນັ້ນ. ຍັງບໍ່ເອີຍ? ໃສ່ ຄ່ອຍໄດ້. ໂອ້ ເອົາ ຄ່ອຍໄດ້ ເສຍດາຍ. ເອີຍ ຍັງຫຼາຍຢູ່ເອີຍ. ຍັງຫຼາຍບໍ່ ພີ່ນ້ອງ? ຍັງຫຼາຍຢູ່. ໂອ້ ກ້າມ ນີ້ເລີຍ ມັນກ້າມ ເກືອບຂາດແລ້ວ. ໂອ້ ຈົນວ່າໄໝ້ເນາະ. ປາໂທ້ ປາໂທ້ ກະຢ່າລະ ເອົາໄວ້ ໄວ້. ທຳມັນເນາະ. ແມ່ນ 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 ທຳ. ຍຶມອຶມ ທັງ ໂອ້ຍ.